ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ສິງຫາ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ. ມີຄະນະນຳກົມໃຫຍ່ການເມືອງກອງທັບ, ບັນດາກົມ, ຫ້ອງການ, ກອງ ພ້ອມດ້ວຍສະມາຊິກພັກກົມໃຫຍ່ການເມືອງເຂົ້າຮ່ວມ. ສະຫາຍພົນຈັດຕະວາ ອຳພອນ ສຸກວິໄຊ ກຳມະການຄະນະພັກກົມໃຫຍ່, ຫົວໜ້າຫ້ອງການເມືອງກົມໃຫຍ່ການເມືອງກອງທັບ ໄດ້ຜ່ານບົດສະຫຼຸບຖອດຖອນບົດຮຽນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ວາງທິດທາງແຜນການປີ 2026. ອົງຄະນະພັກກົມໃຫຍ່ການເມືອງກອງທັບ ເປັນອົງການການເມືອງ ຢູ່ໃຕ້ການຊີ້ນຳໂດຍກົງຮອບດ້ານຂອງອົງຄະນະພັກກະຊວງປ້ອງກັນປະເທດ, ມີພາລະບົດບາດໃນການເປັນເສນາທິການວຽກງານພັກ, ວຽກງານການເມືອງໃນທົ່ວກອງທັບ, ໂດຍສະເພາະແມ່ນວຽກງານໂຄສະນາສຶກສາອົບຮົມປັບປຸງກໍ່ສ້າງພັກ ໃຫ້ພະນັກງານໃນກອງທັບໃຫ້ເຕີບໃຫຍ່ເຂັ້ມແຂງ ແລະ ມີແບບແຜນທັນສະໄໝເທື່ອລະກ້າວ. ທົ່ວອົງຄະນະພັກກົມໃຫຍ່ການເມືອງກອງທັບມີ 63 ໜ່ວຍພັກ, ມີ 11 ຄະນະພັກຮາກຖານ, ມີ 19 ໜ່ວຍພັກເອກະລາດ ແລະ 44 ໜ່ວຍພັກຂຶ້ນກັບຮາກຖານໜ່ວຍພັກ. ມີສະມາຊິກພັກທັງໝົດ 1,940 ສະຫາຍ, ຖືກຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ທັງໝົດ 25 ໜ່ວຍພັກ, ເຊິ່ງແຕ່ລະໜ່ວຍພັກໄດ້ມີແບບແຜນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຖືກຕ້ອງໃນແຕ່ລະປີ, ບົນພື້ນຖານຫາເນື້ອໃນມາດຖານຂອງຂັ້ນເທິງວາງອອກເປັນຢ່າງດີ. ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກນັກຮົບ ດ້ວຍຫຼາຍວິທີໂດຍທາງກົງ ແລະ ທາງອ້ອມ, ເຮັດໃຫ້ພະນັກງານສະມາຊິກພັກນັກຮົບມີຄວາມຮັບຮູ້ເຊື່ອມຊຶມ ແລະ ມີຄວາມສາມັກຄີເປັນເອກະພາບຕໍ່ແນວທາງປ່ຽນແປງໃໝ່ຂອງພັກ, ມີຄວາມເຊື່ອໝັ້ນເປັນເຈົ້າການປົກປ້ອງແນວທາງອຸດົມການພັກ, ຕອບຕ້ານທຸກກົນອຸບາຍທີ່ເກີດຂຶ້ນ, ຕ້ານແນວຄິດຫຼາຍພັກຫຼາຍເຄົ້າ, ເພື່ອສ້າງໃຫ້ພັກມີຄວາມປອດໃສເຂັ້ມແຂງໜັກແໜ້ນ ແລະ ເຮັດໃຫ້ອົງຄະນະພັກກົມໃຫຍ່ການເມືອງກອງທັບ ມີຄວາມເຕີບໃຫຍ່ຂະຫຍາຍຕົວ, ມີຄວາມເຂັ້ມແຂງຢ່າງບໍ່ຢຸດຢັ້ງ. ໃນກອງປະຊຸມ, ແຕ່ລະຄະນະໜ່ວຍພັກໄດ້ຜັດປ່ຽນກັນຂຶ້ນປະກອບຄຳເຫັນຕື່ມອີກ. ໂອກາດນີ້, ສະຫາຍພົນຕີ ແສງມະນີວອນ ຄຳມະນີ ໄດ້ໂອ້ລົມຕໍ່ບັນດາເລຂາໜ່ວຍພັກ, ສະມາຊິກພັກ. ກ່ອນອື່ນໝົດ, ສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້, ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ໃນການຊີ້ນຳນຳພາກໍ່ສ້າງວຽກງານພັກ, ວຽກງານການເມືອງທີ່ຕົນຮັບຜິດຊອບ, ເຮັດໃຫ້ພະນັກງານສະມາຊິກພັກນັກຮົບມີແນວຄິດອຸ່ນອຽນທຸ່ນທ່ຽງ, ມີແນວຄິດການເມືອງໜັກແໜ້ນເຂັ້ມແຂງ, ເຮັດໃຫ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ສະຫາຍຍັງເນັ້ນໜັກໃຫ້ຄະນະໜ່ວຍພັກແຕ່ລະຂັ້ນ ສືບຕໍ່ຊີ້ນຳນຳພາພະນັກງານສະມາຊິກພັກນັກຮົບ ປັບປຸງກໍ່ສ້າງໜ່ວຍໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ ແລະ ມີການຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ.